າຍດີທຸກຄົນ ແລະຕອນນີ້ເນາະ ຕຸກ ມາລາວໍ ສິງທອງປະດິດ ປະຈຳຢູ່ຫ້ອງ 64 ຮັບໜ້າທີ່ເປັນ MC ຈຳເປັນເດີ. ມື້ນີ້ພວກເຮົາມາທີ່ງານພົບປະສິດເກົ່າຂອງ ມ.ປາຍ ສີສັດຕະນາກເນາະ 20 ປີແລ້ວທຸກຄົນທີ່ບໍ່ໄດ້ເຈີກັນ. ດຽວເຮົາຈະໄປສຳພາດວ່າອັບເດດຊີວິດຂອງແຕ່ລະຄົນວ່າເປັນແນວໃດແລ້ວເນາະ ໄປກັນເລີຍ. ຂໍສຳພາດໜ້ອຍໜຶ່ງເນາະ ມື້ນີ້ໃນຖານະທີ່ມາພົບປະໝູ່ເພື່ອນທີ່ບໍ່ໄດ້ເຫັນກັນ 20 ປີເນາະ ຢາກຖາມວ່າຊື່ຫຍັງ ແລ້ວກະຢູ່ຫ້ອງໃດ ຕອນຮຽນຢູ່ ມ.ປາຍ ສີນາ? ຊື່ເອນ ຢູ່ຫ້ອງ 56 56 ມ.5 ມ.56 57 57 57 57 ເຈົ້າຂອງຍັງບໍ່ຈື່ແລ້ວເນາະ. 57 ເນາະ ຄອນເຟີມ 57 ໂອເຄ. ໂດຍ ຕອນນີ້ເຮັດວຽກຫຍັງແລ້ວຕອນນີ້? ເຮັດວຽກເປັນກາດຢູ່ເຮັກໂຣເມໂອ. ກາດ ເປັນກາດເດີທຸກຄົນເດີ. ດຽວເຮົາໄປຜູ້ຕໍ່ໄປ. ສະບາຍດີ ສະບາຍດີເນາະ. ຈ້າ ຊື່ຫຍັງ ແລ້ວກະຮຽນຢູ່ຫ້ອງໃດຕອນຢູ່ ມ.ປາຍ ສີນາ? ຊື່ຈັນລາເນາະ ຮຽນຢູ່ຫ້ອງ 63. ຫ້ອງ 63 ດຽວນີ້ອັບເດດແດ່ວ່າເຮັດຫຍັງແດ່ ທຸລະກິດຫຍັງແດ່ ຫຼືວ່າເຮັດວຽກຢູ່ໃສ? ເຮັດຮ້ານຂາຍເຫຼົ້າ ຮ້ານອາຫານແບບນີ້ແຫຼະ. ເປັນຂີ້ເຫຼົ້າດຽວນີ້ນະ. ຮ້ານແມ່ຂອງກາລາດເດີ ຝາກແດ່ເດີ. ໄປອຸດໜູນໄດ້ເດີທຸກຄົນເດີ ໃຜວ່າຂີ້ເຫຼົ້າມັກເມົາ ຈີໄນໂມ ຈີໄນໂມ. ແລະຄົນນີ້ ຄົນນີ້ເຈ້ໃຫຍ່ ແລະມື້ນີ້ແຕ່ງຕົວມາເປັນເຈ້ໄດ໋ມື້ນີ້ນະ. ສະບາຍດີ ຊື່ຫຍັງເນາະ ຮຽນຢູ່ຫ້ອງໃດຕອນຢູ່ ມ.ປາຍ? 64 ນີ້ແຫຼະແມ່ນບໍ່? 64 ຊື່ຫຍັງ ຊື່ຫຍັງ? ຊື່ຈາ ຊື່ຈາເນາະ. ຕອນນີ້ເຮັດວຽກຢູ່ໃສແດ່? ຕອນນີ້ເຮັດຢູ່ອັນ ການເງິນຈຸລະພາກເນາະ. ໃຜທີ່ວ່າເດືອດຮ້ອນເລື່ອງເງິນເນາະ ທັກຫາເພິ່ນໄດ້ເນາະ ທັກຫາເພິ່ນໄດ້. ແລະນີ້ ຢາກຍາກໜ້ອຍໜຶ່ງເນາະ. ສະບາຍດີ ຊື່ຫຍັງເນາະ? ສະບາຍດີ ຊື່ນ້ອຍຈ້າ. ຢູ່ຫ້ອງໃດ? ຫ້ອງ 6/4. 6/4 ອີກແລ້ວເນາະ. ຕອນນີ້ເຮັດວຽກຫຍັງແລ້ວ? ເຮັດວຽກຢູ່ລາວໂທລະຄົມ. ລາວໂທລະຄົມ ໃຜທີ່ວ່າຢາກຊື້ເບີເດີ ລາຄາມາຊື້ນຳນ້ອຍໄດ້. ເຈົ້າ ແນະນຳຊື່ແດ່ເຈົ້າ. ຊື່ລາຍເດີ ຢູ່ຫ້ອງ 61. ຢູ່ 61 ດຽວນີ້ປັດຈຸບັນເຮັດວຽກຫຍັງ? ອໍ ເຮັດວຽກຢູ່ຮ້ານສ້ອມແປງລົດເນາະເຈົ້າ. ຮະ? ເຮັດວຽກຢູ່ຮ້ານສ້ອມແປງລົດ. ອໍ ຮ້ານສ້ອມແປງລົດ ໃຜທີ່ວ່າມີບັນຫາເລື່ອງລົດຍົນເນາະ ສາມາດຕິດຕໍ່ເພິ່ນໄດ້ເດີ. ໂດຍ ແມ່ນແລ້ວ ໄດ້ນະ. ໂດຍ ໄດ້ເລີຍ ໂອເຄ. ສະບາຍດີເນາະ ມື້ນີ້ເຮົາຢາກຖາມວ່າ ແນະນຳຊື່ ແລ້ວກະຕອນຮຽນ ມ.ປາຍ ສີນາ ຢູ່ຫ້ອງໃດ? ອັນນ່າ ຊື່ແອນລີນີເດີ ແອນລີນີ ສິມມາລີເນາະ. ຕອນຮຽນນີ້ເລີ່ມແຕ່ ມ.4 ກະ 42 ມ.5 ກະ 52 ມ.6 ກະ 62 ຖືວ່າຢູ່ໃນກຸ່ມຢູ່ໃນນີ້ ຖືວ່າ ລົບ 2004 2005 ເນາະ ອັນດຽວກັນເລີຍ ໝູ່ຄູ່ກັນເລີຍຢູ່ໃນນີ້. ອັບເດດຕອນນີ້ແດ່ ເຮັດວຽກຫຍັງ? ປັດຈຸບັນຢູ່ໄຟຟ້ານະຄອນຫຼວງໜຶ່ງ ປະຈຳຢູ່ຫ້ອງການ ປະຈຳຢູ່ໄຟຟ້າດົງບຶງ. ສາວໄຟຟ້າເດີ ໄຟແຮງ ໄຟແຮງ ຜູ້ນີ້ໄຟແຮງ. ຄົນມີໄຟ ເຂົາເອີ້ນວ່າຄົນມີໄຟ. ສ່ວນເຮົາບໍ່ມີຫຍັງເລີຍຕອນນີ້ນະ. ອັນນີ້ສະເຕຊັນ ສະບາຍດີ ຊື່ຫຍັງ? ຊື່ເມ ຊື່ຕາເມ 62 62 ເນາະ. ປັດຈຸບັນອັບເດດນີ້ເຮັດວຽກຢູ່ໃສເນາະ? ເຮັດວຽກຢູ່ກະຊວງສຶກສາ ກະຊວງສຶກສາ ກະຊວງສຶກສາ. ດູເປັນຄົນມີການສຶກສາ ແລະເຮົາໄມ່ມີການສຶກສາໄປເລີຍ. ດຽວໄປຜູ້ໃໝ່ ດຽວໄປຜູ້ໃໝ່. ຂອບໃຈ. ສະບາຍດີຜູ້ສາວ ໂອ້ຍ ຜູ້ສາວງາມແທ້. ຜູ້ສາວຊື່ຫຍັງ? ສຸວັນ. ຢູ່ຫ້ອງໃດ? 64 ຫ້ອງດຽວກັບ 64. ປັດຈຸບັນເຮັດວຽກຫຍັງ? ຢູ່ບໍລິຫານ. ບໍລິຫານຢູ່ໃສ? ເອວີ ເອວີ ເອວີກຣຸບ ຢູ່ແຖວວຽງຈະເລີນນະ. ອໍ ບໍລິສັດເອວີກຣຸບເດີທຸກຄົນເດີ ບໍ່ແມ່ນເອວີເດີ ເອວີກຣຸບ. ໂອເຄ ຢ່າຫຼົງກັນເດ້ ຢ່າຫຼົງກັນເດ້. ສະບາຍດີ ຄົນສວຍ ຊື່ຫຍັງເຈົ້າ? ຊື່ວ່າ ຢູ່ຫ້ອງໃດ? 64 64 ມີແຕ່ຄົນງາມໆເລີຍ. ດຽວ ປັດຈຸບັນເຮັດວຽກຫຍັງ? ໂອ້ຍ ເຮັດຢູ່ບໍລິສັດເອກະຊົນ. ຊື່ໄດ້ບໍ່? ໂອ້ຍ ບໍລິສັດກ່ຽວກັບພວກນຳເຂົ້າພວກສະປອນເຊີນີ້ຄ່ະ. ບໍລິສັດນຳເຂົ້ານະຈ້າ ບໍ່ໄດ້ແມ່ນຂີ້ໆນະຈ້າ. ມາ ຜູ້ຕໍ່ໄປ ສາວຝຣັ່ງ ສາວຝຣັ່ງ ຝຣັ່ງຜົມບລອນ ຝຣັ່ງຜົມບລອນ. ສະບາຍດີ ຊື່ຫຍັງເຈົ້າ? ໂດຍ ຊື່ແຫຼ້ນ້ອຍຈ້າ. ຢູ່ຫ້ອງຫົກໃດ? 61. ນັກຮຽນເກັ່ງ. ຫ້ອງ 64 61 ນັກຮຽນເກັ່ງ. ຕອນນີ້ເຮັດວຽກຫຍັງ? ຕອນນີ້ຂາຍເຝີ. ເຝີຫຍັງ? ເຝີຫຍັງ? ບອກໄປ. ເຝີເຈ້ລາ ໃຜໆກໍຮູ້. ເຝີເຈ້ລາ ເຝີເຈ້ລາ ໃຜບໍ່ຮູ້ເຝີເຈ້ລາຄືມະນາວເດີ. ຂາຍດີບໍ່? ບໍ່ໃຫ້ເວົ້າເລີຍ ໝູ່ຈົນບໍ່ໄດ້ເງີຍ. ໃຜຢາກກິນຟຣີ ໄປຮ້ານລາວ ແລ້ວໄປຍ້ອງລາວຫຼາຍໆ ໄດ້ກິນຟຣີເດີ. ເຂົ້າໃຈ. ສະບາຍດີ ອ້າຍບ່າວ ອ້າຍບ່າວຊື່ຫຍັງ ອ້າຍບ່າວ? ຊື່ແທ້ຊື່ບຸນທະວີ ຊື່ລິດຊີເມັນ. ຢູ່ຫ້ອງໃດ? ຢູ່ຫ້ອງ 63. 63 ເນາະ ໃກ້ຄຽງເຮົາ 64 ເນາະ. ປັດຈຸບັນອັບເດດແດ່ ເຮັດວຽກຢູ່ໃສ? ປັດຈຸບັນເຮັດວຽກຢູ່ກະຊວງໂຍທາ. ໂອ້ ໂຍທາ ໃຜຢາກເຮັດຫ້ອງເຮັດທາງໄປຫາເພິ່ນເດີ ເຮັດຫ້ອງເຮັດເຮືອນໄປຫາເພິ່ນໄດ້ເດີ. ແຕ່ວ່າເຮັດປ້າຍລົດບໍ່ຕ້ອງມາເດີ ເຮັດທາງມາເດີ. ບ້ານອະນາຄົດເຮົາລະ. ເຮົາ ສຳລັບຜູ້ນີ້ພິເສດໜ້ອຍໜຶ່ງເນາະ. ເຈົ້າ ສະບາຍດີ. ອໍ ສະບາຍດີເນາະ. ຕ້ອງນອບນ້ອມຖ່ວມໂຕໜ້ອຍໜຶ່ງເນາະ. ເຈົ້າ ຊື່ຫຍັງເຈົ້າ? ເຈົ້າ ຊື່ແທ້ຊື່ອໍລະພັນ ຊື່ຫຼິ້ນຊື່ປຸຍເນາະ. ສາວປຸຍ ສາວປຸຍທີ່ຫຼາຍໆຄົນກໍຄຸ້ນໜ້າຄຸ້ນຕາເນາະ. ດຽວນີ້ອັບເດດແດ່ເນາະ ເຮັດທຸລະກິດເຮັດວຽກຫຍັງແດ່? ຕອນຮຽນເນາະ ຕອນຮຽນຫັ້ນຢູ່ຫ້ອງ 63. 63 ຄ່ະ. ຕອນຮຽນ 63 ດຽວນີ້ຫັ້ນນະ ກໍເປັນແອນນາ ຄືພວກເຮົາມາກິນຢູ່ນີ້ແຫຼະເນາະ. ມື້ນີ້ທີ່ເຮົາມາຈັດງານລ້ຽງ ແມ່ນ ຮ້ານຂອງປຸຍນີ້. ແມ່ນ ໃຜຢາກມາອຸດໜູນ ຫຼືມີງານລ້ຽງອີ່ຫຍັງກໍມາໄດ້ເດີ ຍິນດີຕ້ອນຮັບເບິດທຸກຄົນເລີຍ. ຊື່ຮ້ານປີ້ງເປັດແອນນາເດີທຸກຄົນເດີ ປີ້ງເປັດແອນນາມາໄດ້ເດີ. ຂອບໃຈຫຼາຍໆ ສຳລັບການຊັບພອດ ຊ່ວຍຊັບພອດຜູ້ຍິງຄົນນີ້ໜ່ອຍໄດ້ໄໝຄະ? ໄປລະ. ເອົາມານຳ ຊື່ຫຍັງ ແລະ ຮຽນຢູ່ຫ້ອງໃດ? ຊື່ສີສົມບັດ ຊື່ບັດ ຢູ່ 62. ຢູ່ຫ້ອງ 62 ເນາະ. ດຽວນີ້ປັດຈຸບັນເຮັດວຽກຢູ່ໃສເຈົ້າ? ເຮັດວຽກຢູ່ກະຊວງໂຍທາ ກະຊວງອັນນ່າ ເຕັກໂນໂລຊີ ແຕ່ວ່າຢູ່ພະແນກນະຄອນຫຼວງ. ອໍ ເຕັກໂນໂລຊີພະແນກນະຄອນຫຼວງເນາະ. ແຕ່ລະຄົນໄດ້ວຽກງານທີ່ດີໝົດທຸກຄົນເລີຍ ຍົກເວັ້ນເຮົາອະ ໄມ່ຍຸຕິທຳອະ. ສະບາຍດີຜູ້ບ່າວແວ່ນ ສະບາຍດີ. ຂໍສຳພາດແປັບໜຶ່ງ ຊື່ຫຍັງເຈົ້າ? ຊື່ຈອມ. ຮະ? ຈອມ ຈອມ. ຮຽນຢູ່ຫ້ອງໃດ? 61. ນັກຮຽນເກັ່ງອີກແລ້ວ 61 ນັກຮຽນເກັ່ງອີກແລ້ວ. ດຽວນີ້ປັດຈຸບັນເຮັດວຽກຫຍັງ? ຢູ່ເບຍລາວ. ເບຍລາວທຸກຄົນ. ໂສດບໍ່? ໂສດບໍ່? ໂສດ ໂສດ. ໃຜຂີ້ເມົາຂີ້ເຫຼົ້າ ຈີບເພິ່ນເດີ ຈີບເພິ່ນ ຂາຍເບຍ ຂາຍເບຍ. ສະບາຍດີ ຊື່ຫຍັງ? ຊື່ຕ້ອມ. ເອົາຊື່ແທ້ນຳບໍ່? ຢູ່ຫ້ອງໃດ? 64. ໂອ້ ດຽວກັນ. ເຮົາຢູ່ 64 ເນາະ. ແມ່ນ ຫ້ອງ 64 ແລ້ວ ຈັ່ງແມ່ນໜ້າຕາດີແລ້ວເນາະ ແມ່ນບໍ່? 20 ປີແລ້ວເວີຍ. ດຽວນີ້ເຮັດວຽກຢູ່ໃສ? ດຽວນີ້ປະກອບອາຊີບເຮັດອາຫານຂາຍ. ເຮັດອາຫານຂາຍ. ຕິກຕັອກ ຣີວິວເວີ. ຟິວບໍ່ຢາກຂາຍເຄື່ອງ ຟິວບໍ່ໄດ້ຢາກມາເມົາ ບໍ່ຢາກຂາຍເຄື່ອງ. ໂອເຄ. ເອົາ ມັນຍັງມີເຟສບຸກເນາະ ເຟສບຸກ ວັນສະນະ PTS. ໂອເຄ ຊິເວົ້າໄປເມື່ອກີ້ຕັດອອກເລີຍເດີ. ໂອເຄ ໂອເຄ have fun have fun. ສະບາຍດີ ໂດຍແນະນຳຊື່ ແລ້ວກະຫ້ອງທີ່ຢູ່ຕອນຮຽນ ມ.ປາຍສີນາງແດ່. ຊື່ເປ້ເດີ ຊື່ແທ້ອະນຸສາ ຮຽນຢູ່ຫ້ອງ 61. ນັກຮຽນເກັ່ງແລ້ວ. ຕອນນີ້ປັດຈຸບັນອັບເດດແດ່ ເຮັດວຽກຢູ່ໃສ? ຕອນນີ້ຢູ່ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ລູກສາມແລ້ວ. ກຳລັງຊິຖາມວ່າໂສດບໍ່? ເຮັດຢູ່ບ່ອນດຽວກັນເນາະ ແຕ່ຄົນລະຂະແໜງ ອັນນີ້ເຮັດຢູ່ຫ້ອງການ ອັນນີ້ເຮັດຢູ່ກະຊວງເນາະ. ຂອບໃຈຫຼາຍ. ສະບາຍດີເຈົ້າ ສະບາຍດີເນາະ. ຟິນາເລ່ເລີຍເນາະ ຄົນສຸດທ້າຍເນາະ ຜູ້ນີ້ເນາະ. ຊື່ຫຍັງເຈົ້າ? ອໍ ຊື່ຫຼິ້ນຫຼືຊື່ແທ້ນີ້? ຊື່ຫຍັງກໍໄດ້ເຈົ້າ. ຊື່ຕຸກ ຊື່ຕຸກ. ຊື່ຄືກັນ ຊື່ຕຸກຄືກັນ. ຮຽນຫ້ອງໃດ? 63 63 63 63. 63 ເນາະ. ໂອເຄ ປັດຈຸບັນອັບເດດແດ່ ເຮັດວຽກຢູ່ໃສປັດຈຸບັນ? ອໍ ເຮັດບໍລິສັດ LDC. ແມ່ນໆ. ໜ້າວຽກເຫຣອ? HR. ໂອເຄ ຂອບໃຈຫຼາຍໆເດີ ມື້ນີ້ເມົາເຕັມທີ່ເລີຍເດີມື້ນີ້ນະ. ສະບາຍດີເນາະເຈົ້າ ແນະນຳຊື່ ແລ້ວກະຫ້ອງແດ່ເຈົ້າ. ຊື່ແອນ້ອຍ ຢູ່ຫ້ອງ 63. ຫ້ອງ 63 ຂ້າງຫ້ອງກັນເອງເນາະ. ປັດຈຸບັນອັບເດດແດ່ວ່າເຮັດວຽກຢູ່ໃສເນາະ? ອໍ ຕອນນີ້ເປີດຮ້ານອາຫານ ເຮັດທຸລະກິດສ່ວນຕົວເນາະ ຢູ່ທົ່ງກາງ. ຊື່ຮ້ານຫຍັງ? ບ້ານສວນ 111 ເນາະ. ແມ່ນໃຜຢາກໄປອຸດໜູນກໍໄປໄດ້ເດີ ເປີດຕັ້ງແຕ່ 9 ໂມງຫາ 7 ໂມງແລງ. ເຊິ່ງລູກຄ້າໃນນັ້ນກໍແມ່ນເຮົາເນາະ ໄປຕະຫຼອດ ລູກຄ້າປະຈຳໄປຕະຫຼອດເລີຍ ໄປກິນຕຳ ໄປກິນຕຳ. ໄດ້ແລ້ວ ປ່ຽນກັນສຳພາດ. ສຳພາດຄືນບາດນີ້ນະ. ສະບາຍດີ ຊື່ຫຍັງ? ຊື່ຕຸກ ມາລາວອນ ຢູ່ຫ້ອງ 64. ຫ້ອງ 64 ເນາະ. ປັດຈຸບັນເຮັດຫຍັງຢູ່? ປັດຈຸບັນເຮັດວຽກເປັນພະນັກງານລັດເນາະ ຢູ່ຫ້ອງການຊັບພະຍາກອນ ແລະ ທຳມະຊາດ ແລະ ສິ່ງແວດລ້ອມເມືອງສີສັດຕະນາກ ແລ້ວກະຕອນແລງມີຮ້ານເນາະ ຮ້ານເບຍຄາເຄນ ຢູ່ວັດຫົງຕື້ ສີ່ແຍກວັດຫົງຕື້ ໄປອຸດໜູນແດ່ເດີ. ແລະ ດຽວນີ້ຢູ່ໃນວົງການບັນເທີງນີ້ ຍັງເຮັດອີ່ຫຍັງຢູ່ບໍ່? ຍັງເຄື່ອນໄຫວຫຍັງຢູ່ບໍ່? ຝາກຜົນງານແດ່. ເຖົ້າແລ້ວ ວົງການບັນເທີງບຳນານແລ້ວເນາະທຸກຄົນ. ປ່ອຍໃຫ້ເຈນໃໝ່ເຂົາເຈົ້າອັບເດດກັນໄປຊະ. ໂອເຄ ໂອເຄ ແລ້ວພົບກັນ. ສະບາຍດີ. ໂດຍ ຢາກຂໍຖາມຊື່ແດ່ ແລ້ວກະຮຽນຢູ່ຫ້ອງໃດ? ຫ້ອງ 63 ຫ້ອງທີ່ຂາດຮຽນຕະຫຼອດ. ແຮງມາກ ຫ້ອງຂາດຮຽນ. ເອົາ ຊື່ຫຍັງ? ຊື່ປານ. ປານເນາະ. ຕອນນີ້ປັດຈຸບັນເຮັດວຽກຢູ່ໃສເຈົ້າ? ຕອນນີ້ເປີດຮ້ານອາຫານ ຮ້ານລາສຕິກ. ຮ້ານລາສຕິກ ລູກຄ້າປະຈຳເດ້ນີ້ແຫຼະ. ໄປກັນ ໄປຕະຫຼອດເລີຍ. ໂອ້ຍ ໄປຕະຫຼອດເລີຍ ໄປຈົນກະທັ້ງຈື່ໜ້າເນາະ. ໄປເຊີກຢູ່ທາງໜ້າເວທີເນາະ. ໃຜທີ່ວ່າຢາກໄປ ເອີຍ ບໍ່ຕ້ອງຊວນໆກໍໄດ້ມັ້ງ ຮ້ານດັງເນາະ ຄົນໄປຫຼາຍຢູ່ເນາະ ລາສຕິກ. ຍັງຕ້ອງຊວນຢູ່ ເພາະວ່າເຈນຂຶ້ນໃໝ່ນີ້ເຂົາເຈົ້າຍັງບໍ່ຮູ້ເທື່ອ. ເຈນເຮົາຢ່າໄປນະຄະ ເຈນເຮົາຢ່າໄປນະຄະ. ເຮົາເຕັ້ນແລ້ວມັນຈະປວດຫຼັງປວດເອວນະຄະ. ເນາະ ຈັ່ງໃດມື້ນີ້ກໍເອັນຈອຍຫຼາຍໆເດີ ມື້ນີ້ເດີ ຂອບໃຈຫຼາຍໆ. ສະບາຍດີເຈົ້າ ຄົນສວຍມັກມາຊ້າເດີ ມາຊ້າໃໝ່ເບຍເດີ. ຮະ ໃໝ່ມາເລີຍ. ຂໍຊື່ສຽງຮຽງນາມ ແລ້ວກໍຫ້ອງທີ່ຢູ່ຕອນຮຽນນີ້. ຊື່ມາໄລທິບ ຊື່ຫຼິ້ນຊື່ນົກເດີ ຢູ່ 64. ຫ້ອງດຽວກັນນີ້ແຫຼະເນາະ 64 ຫ້ອງດຽວກັນ. ຕອນນີ້ອັບເດດແດ່ ເຮັດວຽກຫຍັງແລ້ວ? ເຮັດທຸລະກິດສ່ວນໂຕ. ຄືອະໄລ? ຮ້ານແບບຜະລິດເຕັນນະ ເຮັດຮ້ານຂາຍເຕັນ. ຮ້ານຂາຍເຕັນ ເຕັນເດີ ເຕັນນອນ ເຕັນແບບຈັດງານຫຍັງນີ້ນະ. ອໍ ເຕັນ ບໍ່ແມ່ນເຕັນນອນເນາະ ເຕັນຈັດງານເນາະ. ແບບວ່າຕ້ອງການແບບເຮັດທຸລະກິດແບບໃຫ້ເຊົ່າຫຍັງນະ ມາຊື້ນຳເຮົາໄດ້. ໂອເຄ ໂອເຄ ຝາກເບີ 28111044. ຕາມນີ້ເດີທຸກຄົນ. ຢາກ ຊີເຄ ຜູ້ນີ້ຕ້ອງຮາດຄໍເລີຍເດີ ຜູ້ນີ້ຮາດຄໍ. ຫ້ອງໃດ ຢູ່ຫ້ອງໃດ? ບໍ່ຈື່ແລ້ວເວີຍ. ໂອເຄ 64 ປະມານນີ້. ລ່າສຸດບໍ່ຈື່ຫ້ອງຕົວເອງຢູ່. ປັດຈຸບັນເຮັດວຽກຫຍັງ? ຢູ່ຫ້ອງວ່າການນະຄອນຫຼວງ. ອໍ ຫ້ອງວ່າການນະຄອນຫຼວງ. ດຽວຈັກໜ້ອຍ ອີກປີໜ້າເປັນເຈົ້າເມືອງເນາະ. ຕອນນີ້ຍັງເຮັດວຽກກໍ່ສ້າງຢູ່. ຈົບບົດສຳພາດ ມີຫຼາຍບໍລິສັດ. ຈົບບົດສຳພາດພຽງເທົ່ານີ້. ກໍ່ສ້າງຫຍັງ ກໍ່ສ້າງຫຍັງ ເອົາມາ. ເປັນກໍ່ໂບກອີ່ຫຍັງນີ້ນະ ເຮົາເປັນຄົນກໍ່. ປິດເລີຍ ປິດເລີຍ ປິດເລີຍ. ສະບາຍດີ ຊື່ຫຍັງ? ຮະ? ຊື່ຫຍັງ? ຊື່ດິກ ຊື່ດິກ. ຢູ່ຫ້ອງໃດ? ຊື່ຫຳ ຊື່ຫຳ 63 ຊື່ຫຳຢູ່ 63. ປັດຈຸບັນເຮັດວຽກຫຍັງເຈົ້າ? ເຮັດວຽກເຫຼັກ ເຮັດວຽກເຫຼັກ ຊ່າງເຫຼັກ. ຊ່າງເຫຼັກ. ແມ່ນ. ຕີເຫຼັກອີ່ຫຍັງທົ່ວໄປນີ້ບໍ? ແມ່ນ ເຮັດຕັ້ງ ເຮັດເຟີນີເຈີ ງານເຫຼັກ ງານເຫຼັກ. ເຮັດຖາມສາລາ ຖາມສາລາ. ສາມາດຕິດຕໍ່ໄດ້ເດີ ໃຜສົນໃຈນະ. ແມ່ນ ຕິດຕໍ່ໄດ້ ຕິດຕໍ່ໄດ້. ໃຫ້ມາກຳລັງຈັກໜ້ອຍເດີ ເມົາກ່ອນ. ເຫັນໝູ່ບໍ່ໄດ້ເຫັນດົນ ຄືຈັ່ງໃດ? ກໍດີໃຈ ດີໃຈ ຄົບໜ້າຄົບຕາ ຍັງມີຊີວິດຢູ່ ດີໃຈ. ເອັນຈອຍເດີ. ສະບາຍດີ ສະບາຍດີເຈົ້າ ຊື່ຫຍັງເຈົ້າ? ຊື່ແຊມ. ແຊມ ຢູ່ຫ້ອງໃດ? 61. ຫ້ອງ 61 ອີກແລ້ວ ນັກຮຽນເກັ່ງເນາະ. ປັດຈຸບັນເຮັດວຽກຫຍັງ? ເປັນໝໍແກ້ວຢູ່ແພດສາດ. ອໍ ຢູ່ແພດສາດ. ແມ່ນແລ້ວ. ອັນນີ້ເຈົ້າເດີນທາງມາງານນີ້ຫວາ? ຕອນນີ້ຢູ່ວຽງ ຫຼືວ່າຢູ່ບໍ່ແກ້ວ? ຢູ່ວຽງ. ມ່ວນບໍ່? ມ່ວນ ມ່ວນ. ຍິ້ມໃສ່ກ້ອງແດ່. ສະບາຍດີເຈົ້າ ຊື່ຫຍັງເຈົ້າ? ຊື່ບິນລີ້. ຊື່ບິນລີ້. ຢູ່ຫ້ອງໃດເຈົ້າ? ຢູ່ຫ້ອງ 62. ຫ້ອງ 62. ປັດຈຸບັນເຮັດວຽກຫຍັງເຈົ້າ? ປັດຈຸບັນເຮັດວຽກກະກຳມະກອນ ຮັບຈ້າງກໍ່ສ້າງ. ກໍ່ສ້າງ ກໍ່ສ້າງ. ໃຜທີ່ວ່າມີແຜນຢາກສ້າງບ້ານ ສ້າງເຮືອນ ສ້າງຕຶກ ສາມາດຕິດຕໍ່ໄດ້ແມ່ນບໍ່? ມາແລ້ວ ມາແລ້ວ ມາແລ້ວ. ເຂົ້າໃຈ. ສະບາຍດີນະ ສະບາຍດີ. ຊື່ຫຍັງເຈົ້າ? ຊື່ແຫຼ້. ເຈົ້າແຮງໆ ແຫຼ້. ຊື່ແຫຼ້ເນາະ. ຮຽນຢູ່ຫ້ອງໃດ? 61. ກະຢ່າ ເຮົາບໍ່ເກັ່ງ ແຕ່ເຮົາກະ ວຽກເຮົາກະດີຢູ່. ມື້ນີ້ ປັດຈຸບັນອັບເດດ ເຮັດວຽກຫຍັງ? ຢູ່ລາລາ. ໃຫ້ຜົວລ້ຽງ. ວ້າວ. ອາຊີບໃນຝັນ ຢູ່ລາລາ ໃຫ້ຜົວລ້ຽງ ອາຊີບໃນຝັນ. ເຈົ້າ ຮັລໂຫຼ ສະບາຍດີເຈົ້າ. ຊື່ຫຍັງເຈົ້າ? ຍັງບໍ່ແລ້ວ. ຊື່ ກ້ອງຢູ່ພຸ້ນ ກ້ອງຢູ່ພຸ້ນ ເຈົ້າ. ກົບ ກົບ ກົບ. ດຽວ ບໍ່ເຫັນດົນນະ ຍັງຄືເກົ່າເນາະ. ໂອ້ຍ ຄືເກົ່າແຕ່ໂອ້ຍ. ສຳພາດຫຼັກໆເລີຍນະ. ຮຽນຫ້ອງໃດ? 65. ໂອ້ ຈື່ໃສ່ 65. ຖືວ່າໂອເຄ ເຮົາໃກ້ຄຽງກັນ 64 65. ປັດຈຸບັນອັບເດດແດ່ ເຮັດວຽກຫຍັງ? ອໍ ຮັບເໝົາກໍ່ສ້າງທົ່ວໄປ. ຮັບເໝົາກໍ່ສ້າງ ກໍ່ສ້າງບ້ານຈິ້ວ. ບໍ່ແມ່ນ ກໍ່ສ້າງປະມານໃດ? ປະມານໃດ? ປະມານເຮັດເພດານ ສະກິມໂຄດ ແລ້ວກະທາສີ. ເວົ້າເລື່ອງອື່ນ ແຕ່ວ່າເລື່ອງຄວາມຮັກ. ໂອເຄ ຕັດຈົບເລີຍ ຕັດຈົບເລີຍ ຕັດຈົບ.